ຄວາມຈິງກໍລະນີເກີດຂໍ້ຂັດແຍ່ງທີ່ດິນຢູ່ບ້ານດ່ານຊ້າງ. ພາຍຫຼັງຄລິບວິດີໂອການຖົກຖຽງກັນລະຫວ່າງເຈົ້າໜ້າທີ່ທີ່ລົງໄປປະຕິບັດໜ້າທີ່ຕາມຄຳສັ່ງຂອງສານ ກັບກຸ່ມຄົນຈຳນວນໜຶ່ງຢູ່ບ້ານດ່ານຊ້າງເມື່ອ 2-3 ວັນທີ່ຜ່ານມານີ້ ໄດ້ຖືກເຜີຍແຜ່ໃນສື່ສັງຄົມອອນລາຍເຟສບຸກ. ປາກົດວ່າມີຜູ້ໃຊ້ສື່ອອນລາຍດັ່ງກ່າວເປັນຈຳນວນຫຼາຍ ຕ່າງສະແດງຄຳຄິດຄຳເຫັນໄປຕ່າງໆນານາ ໂດຍທີ່ຍັງບໍ່ທັນຮູ້ກົກປາຍສາເຫດຂອງເລື່ອງລາວທີ່ເກີດຂຶ້ນ. ດັ່ງນັ້ນ, ໃນມື້ວັນທີ 21 ທັນວາ 2018 ນີ້, ນັກຂ່າວໜັງສືພິມລາວພັດທະນາໄດ້ໄປສຳພາດເຫດການຕົວຈິງຈາກພາກສ່ວນກ່ຽວຂ້ອງ ແລະ ໄດ້ຮັບຄຳຊີ້ແຈງຈາກທ່ານຮອງນາຍບ້ານດ່ານຊ້າງວ່າ: ອັນນີ້ຂ້າພະເຈົ້າຊື່ອຸໄທ ຮອງນາຍບ້ານບ້ານດ່ານຊ້າງ. ກ່ຽວກັບສະເພາະເຫດການທີ່ເກີດຂຶ້ນຄືມື້ວານນີ້ເນາະ ລະແມ່ນທາງສານສູງສຸດເນາະ ໄດ້ລົງມາປະຕິບັດຄຳຕັດສິນຂອງສານເນາະ ທີ່ວ່າລະຫວ່າງທ້າວກຸມພັນ ສຸລິວົງຫັ້ນເນາະ ທີ່ວ່າມີຂໍ້ຂັດແຍ່ງເລື່ອງດິນເນາະ ລາຍລະອຽດຕ່າງໆ ຂ້າພະເຈົ້າກໍຊິບໍ່ຮູ້ຫຼາຍເນາະ ເພາະວ່າອັນນີ້ຂ້າພະເຈົ້າພາກບ້ານນີ້ລະແມ່ນໄດ້ຮັບເຊີນເຂົ້າຮ່ວມຂອງປະຕິບັດຄຳຕັດສິນຂອງສານຫັ້ນເນາະ ລະກະທຸກພາກສ່ວນເພິ່ນລົງມາ ກະມີໄອຍະການ ມີອີ່ຫຍັງທຸກໆພາກສ່ວນເພິ່ນລົງມາ ລະກະມີເຈົ້າໜ້າທີ່ ເພາະວ່າເລື່ອງນີ້ນີ້ມັນແກ່ຍາວມາແຕ່ດົນແລ້ວເນາະ ລະແມ່ນຖືວ່າເທື່ອນີ້ນີ້ ຖ້າຂ້າພະເຈົ້າຈື່ບໍ່ຜິດນີ້ ອາດແມ່ນເທື່ອທີສາມທີ່ເພິ່ນລົງມາ ແຕ່ວ່າແຕ່ລະເທື່ອເພິ່ນລົງມາກໍວ່າຊິມາມ້າງມາຫຍັງແບບນີ້ລະ ແຕ່ວ່າທາງຝ່າຍທຸກກຸມພັນອີ່ຫຍັງກໍຮ້ອງຂໍເວລາຕໍ່ໄປເລື້ອຍໆຫັ້ນນະ. ກໍຖືວ່າຊຸດນີ້ລະແມ່ນເພິ່ນລົງມາເພິ່ນລະເຮັດແທ້ເນາະ ກໍຄືຄລິບເພິ່ນຖ່າຍ ແຕ່ວ່າບາງຄົນກໍຊິບໍ່ເຂົ້າໃຈວ່າເຈົ້າໜ້າທີ່ຕຳຫຼວດອີ່ຫຍັງ ບ້ານອີ່ຫຍັງ ໄປບຸກລຸກສະຖານທີ່ຂອງບຸກຄົນເນາະ ອັນນີ້ມັນບໍ່ແມ່ນ ເພາະວ່າເລື່ອງມັນຂຶ້ນເຖິງສານສູງສຸດແລ້ວເນາະ ຖືວ່າສານໄດ້ຕັດສິນໃຫ້ຕູ້ກຸມພັນນີ້ຍ້າຍອອກຈາກດິນຂອງອັນແມ່ຕູ້ຮຽງຫັ້ນເນາະ ທີ່ວ່າເພິ່ນມາຢູ່ດິນແມ່ຕູ້ຮຽງຫັ້ນນະ. ແລ້ວສະເພາະແມ່ຕູ້ຮຽງກັບຕູ້ກຸມພັນນີ້ ເລື່ອງເລິກໜາຕື້ນອີ່ຫຍັງ ຂ້າພະເຈົ້າກໍຊິບໍ່ຮູ້ຫຼາຍ ຮູ້ພຽງຄ່າວໆວ່າ ຕູ້ກຸມພັນນີ້ເປັນລູກລ້ຽງເນາະ ເປັນລູກຮັກ ລັກສະນະນີ້ແຫຼະ ຂອງແມ່ຕູ້ຮຽງຫັ້ນ ແລ້ວກໍຊິແມ່ນ ຖືວ່າອັນນີ້ກັນແລ້ວ ແມ່ຕູ້ຮຽງກໍຊິບໍ່ໃຫ້ຢູ່ຫັ້ນແຫຼະເນາະ ດິນເນາະ ເພາະວ່າມັນເປັນດິນເພິ່ນເດ້. ຈາກນັ້ນຕູ້ກຸມພັນນີ້ກໍຊິບໍ່ໜີເທົ່ານັ້ນຕົວະເນາະ ເພິ່ນກໍຈັ່ງຄ່ອຍໄດ້ຟ້ອງກັນຂຶ້ນໄປຮອດສານ ເພາະວ່າມາໄກ່ເກ່ຍກັນຢູ່ບ້ານນີ້ກໍຖືວ່າບໍ່ຕົກລົງ ບໍ່ອັນນີ້ກັນ ຕົກລົງກັນບໍ່ໄດ້ ເພິ່ນກໍໄດ້ຟ້ອງກັນ ໄປ. ຂ້າພະເຈົ້າຊື່ ພັນຕີ ພິມພອນ ຮອງ ປກສ ກຸ່ມບ້ານໄຊເນາະ. ສະເພາະສະພາບການທີ່ເກີດຂຶ້ນໃນຄັ້ງວັນທີ 20 ເນາະ ທີ່ວ່າຢູ່ບ້ານດ່ານຊ້າງ ທີ່ວ່າມີຄົນເອົາລົງເຟສລົງລາຍອີ່ຫຍັງຫັ້ນເນາະ ໃນສື່ສັງຄົມຫັ້ນ ທີ່ວ່າເຈົ້າໜ້າທີ່ເຮົາໄປບຸກລຸກອັນນັ້ນອັນນີ້ຫັ້ນ ມັນບໍ່ແມ່ນເນາະ. ອັນນີ້ແມ່ນການປະຕິບັດຄຳຕັດສິນຂອງສານເນາະ. ອັນນີ້ນະແມ່ນເຮົາ ເຈົ້າໜ້າທີ່ພວກເຮົາລະແມ່ນໄດ້ຖືກເຊີນເຂົ້າຮ່ວມເນາະ ເຂົ້າຮ່ວມໃນການໄປປະຕິບັດຄຳຕັດສິນຂອງສານ ຍົກຍ້າຍຄອບຄົວຂອງທ່ານຫຸມພັນເນາະ ອອກຈາກສະຖານທີ່ດັ່ງກ່າວເນາະ. ທີນີ້ອັນນີ້ ການປະຕິບັດຄຳຕັດສິນຂອງສານໃນຄັ້ງນີ້ນີ້ແມ່ນເພິ່ນໄດ້ ອັນນີ້ລາຍລະອຽດລະແມ່ນຢູ່ນຳພວກໜ່ວຍປະຕິບັດ ຫຼືທາງສານສູງສຸດ ເພິ່ນກໍໄດ້ປະຕິບັດໄປເຖິງຂັ້ນສູງສຸດ ແລະບໍ່ມີບ່ອນໃດຊິອຸທອນໄດ້ແລ້ວເນາະ ແລະເພິ່ນຈຶ່ງໄດ້ລົງປະຕິບັດ ເພິ່ນໄດ້ເຊີນໄດ້ຫຍັງຫຼາຍເທື່ອແລ້ວ ກ່ຽວກັບໃຫ້ພວກໝູ່ບໍ່ໄດ້ໄປຮ່ວມ ແລະບັດນີ້ເພິ່ນໄດ້ລົງມາຍົກຍ້າຍ ລົງມາຍົກຍ້າຍໃນຄັ້ງນີ້ກໍຄົບທຸກອົງການຈັດຕັ້ງຫັ້ນລະ ໄອຍະການ ທັງສານ ທັງຫຍັງ ທຸກອົງການ ມີແຕ່ວ່າເຈົ້າໜ້າທີ່ເຮົາມີແຕ່ພຽງແຕ່ວ່າໄປປ້ອງກັນເນາະ ບໍ່ໃຫ້ມີການເກີດມີການທຳຮ້າຍຮ່າງກາຍອີ່ຫຍັງຫັ້ນ ບໍ່ແມ່ນເຮົາໄປບຸກລຸກເນາະ ອັນນີ້ເນາະ ຕາມການສະເໜີຂອງພາກສ່ວນກ່ຽວຂ້ອງ ໃຫ້ເຈົ້າໜ້າທີ່ເຮົາຫັ້ນໄປປ້ອງກັນ ເພື່ອບໍ່ໃຫ້ເກີດມີການທຳຮ້າຍຮ່າງກາຍ ບໍ່ອັນອື່ນໆ ຖືວ່າອາລະວາດຫັ້ນເນາະ ຖືວ່າມີການທຳຮ້າຍ ຖືວ່າໃຫ້ມີການບາດເຈັບບາດຫຍັງຫັ້ນເນາະ ອັນນີ້ຖືວ່າຕາມທາງອັນນັ້ນ ປະ ະຊາຊົນທຸກທ່ານທີ່ເຫັນຫັ້ນ ກະຊິວ່າແມ່ນເຈົ້າໜ້າທີ່ ສ່ວນຫຼາຍກະແມ່ນເຫັນເຈົ້າໜ້າທີ່ເຮົາຫັ້ນແຫຼະເນາະ ແຕ່ວ່າກະທຸກອົງການກະໄດ້ເຂົ້າຮ່ວມເບິດເນາະ. ອັນນີ້ບໍ່ແມ່ນ ເຮົາກະປະຕິບັດຕາມຄຳສັ່ງຂອງຂັ້ນເທິງ ຊິວ່າເພິ່ນສະເໜີມາ ເຮົາກະຕ້ອງໄດ້ເຂົ້າຮ່ວມເນາະ. ຕໍ່ເຫດການດັ່ງກ່າວນີ້ນີ້ ທ່ານຜູ້ໃດທີ່ວ່າໄດ້ເບິ່ງ ຫຼືວ່າໄດ້ເບິ່ງໃນສື່ອອນລາຍ ກະໃຫ້ພິຈາລະນາເບິ່ງເນາະ ທີ່ວ່າເຈົ້າໜ້າທີ່ເຮົາລົງໄປ ກະບໍ່ແມ່ນວ່າຊິໄປດ້ວຍຄວາມທີ່ວ່າບໍ່ມີຫຼັກການເນາະ. ອັນນີ້ກະເປັນຫຼັກການທີ່ວ່າຂອງຂັ້ນເທິງຫັ້ນແຫຼະ ໄປຕາມກົດໝາຍຫັ້ນແຫຼະເນາະ ປະຕິບັດກົດໝາຍຫັ້ນແຫຼະ ເພາະເປັນເຈົ້າໜ້າທີ່ເຮົາກະເປັນຜູ້ພິທັກກົດໝາຍເນາະ. ຄັນຖ້າວ່າຜູ້ໃດຊິເບິ່ງກະຕ້ອງໄດ້ພິຈາລະນາເບິ່ງວ່າມັນຖືກຫຼືບໍ່ຖືກ ມັນຍາກບໍ່ຍາກ ມັນກະຜູ້ເສຍຜົນປະໂຫຍດ ຫຼືວ່າອັນນັ້ນ ມັນກະຕ້ອງມີການຕໍ່ສູ້ຕໍ່ຢັນຕໍ່ເຈົ້າໜ້າທີ່ເຮົາ ແຕ່ວ່າສ່ວນຫຼາຍມັນກະມີແຕ່ເຈົ້າໜ້າທີ່ເຮົາຕົກໄດ້ຮັບ. ຖ້າເບິ່ງຄັກໆລະ ເຂົາເຈົ້າເຮັດຖືກຫຼືບໍ່ຖືກ ກະໃຫ້ຕ້ອງພິຈາລະນາເບິ່ງຫັ້ນນະເນາະ ຕາມແງ່ກົດໝາຍທີ່ວ່າ ກະໃຫ້ຄືເພິ່ນວ່າລະ ບ້ານເຮົາມັນເປັນ ກະກ້າວເຂົ້າສູ່ລັດແຫ່ງກົດໝາຍ ວ່າຊັ້ນໆເນາະ. ກະໃຫ້ເບິ່ງ ຄັນຊິເຮັດຫຍັງ ຊິລົງຫຍັງ ຊິແຊຕໍ່ ກະຕ້ອງໃຫ້ກວດກາລະອຽດ ໃຫ້ຖາມເບິ່ງລະອຽດຄັກແນ່ກ່ອນເນາະ ວ່າມັນເຫດການມັນເປັນແນວໃດ. ເຮົາບໍ່ແມ່ນເຮົາຊິຂຽນຫຍັງເວົ້າຫຍັງໄປກະໄດ້ຫັ້ນນະເນາະ ເພື່ອໃຫ້ມັນຟົດເດືອດຫັ້ນນະ. ກະຂໍນຳເນາະ ພໍ່ແມ່ປະຊາຊົນຜູ້ທີ່ເບິ່ງຂ່າວ ຫຼືວ່າເບິ່ງເຟສບຸກ. ບັນຫາດັ່ງກ່າວ ນັກຂ່າວໜັງສືພິມລາວພັດທະນາ ໄດ້ສອບຖາມພະແນກຍຸຕິທຳນະຄອນຫຼວງວຽງຈັນ ໂດຍໄດ້ຊີ້ແຈງວ່າ ເຫດການດັ່ງກ່າວແມ່ນເຈົ້າໜ້າທີ່ລົງໄປແກ້ໄຂຍົກຍ້າຍສິ່ງປຸກສ້າງຕາມຄຳສັ່ງຂອງສານປະຊາຊົນນະຄອນຫຼວງວຽງຈັນ ເນື່ອງຈາກວ່າຄະດີດັ່ງກ່າວ ສານປະຊາຊົນໄດ້ລົງຄຳພິພາກສາໃຫ້ແບ່ງປັນທີ່ດິນບ່ອນຂັດແຍ່ງອອກເປັນຫ້າພູດສະເໝີກັນ ແລ້ວມອບໃຫ້ນາງ ຮຽງ ຫຼວງພິນິດ ໂຈດ ມີສິດຄຸ້ມຄອງ ແລະ ນຳໃຊ້ທີ່ດິນຕອນຂັດແຍ່ງນີ້ຈຳນວນສີ່ພູດ, ສ່ວນອີກໜຶ່ງພູດໃຫ້ທ້າວ ກຸມພັນ ສຸລິວົງ ຈຳເລີຍ ມີສິດຄຸ້ມຄອງ ແລະ ນຳໃຊ້, ໃຫ້ຈຳເລີຍເສຍອາກອນໃຫ້ລັດອັດຕາ 2% ຂອງມູນຄ່າທີ່ດິນຈຳນວນສີ່ພູດ, ພ້ອມທັງຮັບຜິດຊອບຄ່າໃຊ້ຈ່າຍຕ່າງໆ ໃນເວລາປະຕິບັດຄຳພິພາກສາຂອງສານ. ໃຫ້ໂຈດເສຍອາກອນໃຫ້ລັດ 2% ຂອງມູນຄ່າທີ່ດິນໜຶ່ງພູດ ແລະ ຄ່າຂໍອຸທອນ 30,000 ກີບ. ພາຍຫຼັງຄຳພິພາກສາຂອງສານໄດ້ໃຊ້ໄດ້ຢ່າງເດັດຂາດແລ້ວ, ພະນັກງານຈັດຕັ້ງປະຕິບັດຄຳຕັດສິນຂອງສານ ກໍໄດ້ດຳເນີນການລົງເກັບກຳຂໍ້ມູນ, ກວດກາເບິ່ງທີ່ດິນຕົວຈິງ, ເຫັນວ່າທີ່ດິນທີ່ຂັດແຍ່ງມີເນື້ອທີ່ 38,776 ຕາແມັດ, ແມ່ນທ້າວ ກຸມພັນ ສຸລິວົງ ໄດ້ແບ່ງຂາຍໃຫ້ບຸກຄົນອື່ນແລ້ວຈຳນວນ 18,061 ຕາແມັດ, ຍັງເຫຼືອຕົວຈິງພຽງແຕ່ 20,715 ຕາແມັດ. ເຊິ່ງຖ້າແບ່ງເປັນຫ້າພູດຕາມຄຳພິພາກສາຂອງສານ, ທ້າວ ກຸມພັນ ສຸລິວົງ ຈະໄດ້ຮັບຈຳນວນ 7,755 ຕາແມັດ, ແຕ່ຜູ້ກ່ຽວໄດ້ຂາຍທີ່ດິນເກີນພູດທີ່ຜູ້ກ່ຽວຈະໄດ້ຮັບຈຳນວນ 10,306 ຕາແມັດ. ສະນັ້ນ, ຫ້ອງການຈັດຕັ້ງປະຕິບັດຄຳຕັດສິນຂອງສານຈຶ່ງໄດ້ນຳເອົາຄະດີດັ່ງກ່າວເຂົ້າຜ່ານກອງປະຊຸມ ເພື່ອຂໍທິດຊີ້ນຳຈາກຄະນະນຳກະຊວງຍຸຕິທຳ ແລະ ນະຄອນຫຼວງວຽງຈັນ ຈຶ່ງໄດ້ຕົກລົງໃຫ້ເອົາທີ່ດິນທີ່ທ້າວ ກຸມພັນ ສຸລິວົງ ຄຸ້ມຄອງຢູ່ນັ້ນ ມອບໃຫ້ນາງ ຮຽງ ຫຼວງພິນິດ ເປັນຜູ້ຄຸ້ມຄອງ ແລະ ນຳໃຊ້. ຖ້າບໍ່ພໍເທົ່າໃດ ໃຫ້ກວດກາຊັບຂອງຈຳເລີຍເພື່ອມາປະຕິບັດ.